ສະບາຍດີ, ມື້ນີ້ພວກເຮົາຊິມາຮຽນຕໍ່ກ່ຽວກັບການເປີດໄຟລ໌ເນາະ. ຈາກເຮົາຊິສ້າງເມນູອັນໜຶ່ງຊື່ວ່າ Help ຢູ່ເທິງນີ້ເນາະ, ແລ້ວເຮົາກໍຊິມາເປີດໄຟລ໌ເນາະ, ເຮົາກໍຊິມາເປີດໄຟລ໌ເນາະ. ແຕ່ກ່ອນອື່ນເຮົາຊິເປີດໄຟລ໌ນີ້ ອາຈານຊິຈັດໜ້າໜຶ່ງເນາະ. ເມື່ອກ່ອນເຮົາບອກວ່າປ້ອນຂໍ້ມູນຕ່າງໆ ໃຫ້ມາສະແດງຜົນຢູ່ໃນທີ່ນີ້ເນາະ. ວ່າຂໍ້ມູນຊອກຫາຢູ່ນີ້ຊິເປັນ search by name ລາຍຊື່ ນາມສະກຸນ ຫຼືວ່າ first name last name ຫຼືວ່າ username ຫຼືວ່າ ID ຫຍັງກໍມາຈາກຂໍ້ມູນຈະມາສະແດງຜົນຢູ່ນີ້ເນາະ. ເພາະສະນັ້ນເຮົາຈະມາຂຽນວ່າ search by name ຢູ່ນີ້ອາດຈະບໍ່ເໝາະສົມເນາະ, ເຮົາຊິລຶບອອກຈັ່ງຊີ້ເນາະ. ແລ້ວເຮົາຊິຈັດໜ້າໜ້ອຍໜຶ່ງເນາະ, ບາງຄົນກໍຊິເຈີບັນຫາຫຍັງຕ່າງເນາະ. ອາຈານຊິບໍ່ຫຍັງໜ້ອຍ ຊິເອົານີ້ເຂົ້າໄປນະ, ຊິເອົາອັນນັ້ນ pan ເຂົ້າໄປ. ເຮົາບອກວ່າກົດເມົາສ໌ຂ້າງຂວາ ໄປຫາ enclose in ເນາະ, ໃສ່ panel ໃສ່ເອົາ panel ໃສ່. ໂອ້ ມັນຈະຫຍັບໄປແບບນີ້ເນາະ ໜ້ອຍໜຶ່ງເນາະ, ແຕ່ເຮົາຈະຄ່ອຍຫຍັບໆໆເຂົ້າມາຄືນຈັ່ງຊີ້ເນາະ. ໂອເຄ ແລ້ວກໍຫຍັບຕົວຕາລາງເຂົ້າມາຄືນເນາະ. ຫຍັບເຂົ້າມາແບບນີ້ເນາະ, ຄ່ອຍໆ ຄ່ອຍໆເຮັດໄປເນາະ. ຊິຫຍັບມາໄວ້ນີ້ບໍ່ ຫຍັງຕ່າງເນາະ. ມັນກໍຊິຫຍັບປຸ່ມທີ່ມາໃກ້ຄືນຄືເກົ່າ, ມັນຫຍັບ table ຕົວນີ້ຂຶ້ນມາຊິໃຫ້ເໝາະສົມ. ເນາະ ຢ່າລືມວ່າເຮົາຢູ່ໃນລັກສະນະຂອງການເອີ້ນວ່າ free layout ຂອງມັນຈະເຮົາເຊັດຢູ່ໃນ free design ເນາະ. ໂອເຄ free design ເນາະ, ເພາະສະນັ້ນເຮົາຈຶ່ງອາດຈະໄດ້ໃຊ້ວິທີນີ້ໜ້ອຍໜຶ່ງເນາະ, ຄ່ອຍໆໄປ ສະນັ້ນມັນເທົ່າກັນຊິເນາະ. ໂອເຄ ໃນນີ້ເຮົາຊິໃສ່ຫົວຂໍ້ໃຫ້ມັນເນາະ, ຈັ່ງພວກເຈົ້າຄ່ອຍໆ ພວກເຮົາກໍຄ່ອຍໆລອງໄປເບິ່ງເນາະ. ນີ້ຄືກັນ ຄັນວ່າມັນຫ່າງໄກຫຼາຍກໍສາມາດຫຍັບໆເຂົ້າມາໃກ້ໄດ້ຄືກັນເນາະ. ຍົກຕົວຢ່າງ ຊິຫຍັບເຂົ້າມາຊິບໍ່ ນີ້ ກໍມີວິທີຢູ່ເນາະ. ຫຍັບເຂົ້າມາກ່ອນເປັນລັກສະນະແບບນີ້ ຫຼືວ່າຊິຫຍັບຕົວນີ້ໃຫ້ເຂົ້າໄປໃກ້ກັບຕົວນີ້ກໍໄດ້ຄືກັນເນາະ. ໂອເຄ ສ່ວນຫຼາຍກະມັນຈະຄ່ອຍໆ ມັນຈະໃຊ້ອິດທິພົນຂອງຕົວເທິງເນາະ. ຫຍັບເຂົ້າໄປຈັ່ງຊີ້ ໂອເຄ ສ່ວນນີ້ເນາະ ຄ່ອຍໆຫຍັບໄປເລື້ອຍໆເນາະ. ໃນບາງຄາວກໍສາມາດ ມີຫຼາຍວິທີເຮັດເນາະ, ສຶກສາໃນການນຳໃຊ້ກໍໄດ້. ແຕ່ປະມານບາດດຽວຈັ່ງຊີ້ ກໍຫຍັບເຂົ້າຈັ່ງຊີ້ກໍໄດ້ຄືກັນເນາະ. ມັນຈະກໍໄຮໄລທັງໝົດ ກໍຫຍັບເຂົ້າບາດດຽວເນາະ. ແບບນີ້ຕົວຢ່າງເນາະ, ຕົວຢ່າງຊິເປັນຕົ້ນເນາະ, ທົດລອງກັນໄປເນາະ. ຕົວນີ້ເຮັດໄດ້ ຕົວນີ້ຊິໃສ່ title ມັນວ່າ search ເນາະ, ຊິໃສ່ title ມັນວ່າ search ເຮົາຄລິກໃສ່ໂຕ ເຮົາ ຫຼັງຈາກທີ່ເຮົາເນາະ ກົດເມົາສ໌ຂ້າງຂວາແລ້ວ ບອກວ່າ enclose ເອົາເລືອກ panels ມາໃສ່ແລ້ວເນາະ, ເຮົາຊິເຮັດແນວໃດ? ເຮົາຊິຂຽນ title ໃສ່ຢູ່ບົນຕົວນີ້ເນາະ, ເຮົາຊິເຂົ້າໄປຫາຄຳວ່າ properties ແລ້ວເຂົ້າໄປຫາຄຳວ່ານີ້ເນາະ, ເຂົ້າໄປຫາຄຳວ່າ border ຕົວນີ້ເນາະ property ຄລິກ ຢ່າລືມວ່າຄລິກໃສ່ບ່ອນນີ້ເນາະ, ມີ property ອອກມາ. ບໍ່ຊັ້ນກໍກົດເມົາສ໌ຂ້າງຂວາເລືອກ properties ເນາະ, ແລ້ວເຂົ້າໄປຫາຄຳວ່າ border ຄລິກໃສ່ border ເນາະ, ບອກວ່າໃສ່ border title ໃຫ້ມັນ ຕົວຢ່າງເນາະ, ຕົວຢ່າງວ່າໃສ່ຄຳວ່າ search ຊິເປັນຕົ້ນເນາະ. ແລ້ວເຮົາຈະໄດ້ຕົວນີ້ຂຶ້ນມາເນາະ. ຫຼັງຈາກນັ້ນເຮົາຈະມາເບິ່ງການສະແດງຜົນຂອງມັນກໍໄດ້ຢູ່ໃນທີ່ນີ້ເນາະ. ກົດຫຍັງ? ກົດເມົາສ໌ຂ້າງຂວາ ແລ້ວກໍ preview design ເນາະ, preview design ໃສ່ window ຈັ່ງຊີ້ ໜ້າຕາເຮົາຈະໄດ້ແບບນີ້. ບາງເທື່ອກໍຊິຫຍັບມາສີຫຍັງຕ່າງໆ ລະເປັນຕົ້ນເນາະ. ໃຫ້ທົດລອງເຮັດໄປ ໃຊ້ເວລາໜ້ອຍໜຶ່ງໃນການທີ່ຈະນີ້. ໂອເຄ ເຮົາຊິເຂົ້າບົດຮຽນຂອງເຮົາມື້ນີ້ ຄືເຮົາຊິເພີ່ມເມນູນີ້ເຂົ້າມາເນາະ, ເຮົາຊິເພີ່ມເມນູ help ເຂົ້າມາເນາະ. ໂອເຄ ເຮົາຊິຄລິກໃສ່ນີ້ເນາະ ແລ້ວກໍບອກວ່າ add menu ເຮົາບອກວ່າ add menu ນີ້ໃສ່ເນາະ, ແລ້ວກໍປ່ຽນ text ຂອງມັນໃສ່ຊື່ວ່າ ອີ່ຫຍັງລະດີ ໃສ່ຕົວຢ່າງວ່າ help ເນາະ ຕົວຢ່າງ ຊິ add ເຂົ້າໄປຕື່ມອີກ add palette add form palette ໃສ່ menu items ເນາະ ຄືເຮົາເຄີຍເຮັດຜ່ານມານັ້ນເນາະ. ເຮົາຊິປ່ຽນ text ຕົວນີ້ ຕົວຢ່າງວ່າ help contents ເນາະ shortcut ເນາະ ຄັນໃຜກໍໃສ່ເນາະ ຕົວຢ່າງວ່າກົດອີ່ຫຍັງດີ ກົດ Control H ບໍ ຫຼືວ່າ F1 ຫຍັງກໍແລ້ວແຕ່ເນາະ. ໂອເຄ Control H ຕົວຢ່າງຊິ ຕົວຢ່າງເປັນແບບນັ້ນ ແບບນີ້ເນາະ ໄປໃສລະ. ໂອເຄ ໃນນີ້ເຮົາຊິຂຽນແບບນີ້ນະ ເຮົາຊິຂຽນໃຫ້ເປີດໄຟລ໌ໄດ້ໜຶ່ງ ເຮົາຊິເຂົ້າໄປຫາ ກົດໃສ່ຕົວນີ້ເນາະ ແລ້ວກົດເມົາສ໌ຂ້າງຂວາໄປຫາ Events Events ເນາະ ແລ້ວເຂົ້າໄປຫາ Events ແລ້ວເຂົ້າໄປຫາຄຳວ່າ Action Action Performed. ໂອເຄ ເຮົາຊິໄດ້ ໄປໃສລະ here ເນາະ Action Action Performed Change Menu Items ຫຍັງທີ່ຕ່າງໆເນາະ Action Action Performed ໄດ້ຢູ່ນີ້. ອາຈານຊິລຶບ ໂອເຄ something like comment ມັນຢູ່ນີ້ເນາະ ເຮົາຂຽນຫຍັງນີ້ try ເນາະ and catch ເໝືອນເດີມໆເຮົາທີ່ເຮົາເຄີຍໄດ້ຂຽນຜ່ານມາເນາະ. ແລ້ວຂຽນຫຍັງໃສ່ນີ້ ໂອເຄ ນີ້ເຮົາຂຽນ exception A ເນາະ J option pane show message dialog. ໂອເຄ ໃສ່ຫຍັງນີ້ ໃສ່ວ່າ null ເນາະ ບາງເທື່ອກໍໃສ່ຄຳຈິງໆບອກວ່າ error ເນາະ ຄັນເປີດບໍ່ໄດ້ບອກວ່າ error ເນາະ ຂຽນແຜນ ເປັນແຜນການໄວ້ກ່ອນເນາະ ຖ້າມີບັນຫາເປັນຈັ່ງຊີ້. ໂອເຄ ຫຼັງຈາກນັ້ນເຮົາຂຽນໃນ run ໃນ ກ່ອນຊິເປີດໄຟລ໌ນີ້ເນາະ runtime ເນາະ runtime ເຮົາໃສ່ runtime ເນາະ runtime runtime get runtime get runtime ເນາະ get runtime get runtime dot ອີ່ຫຍັງ exe exercise string ເນາະ ຕົວນີ້ ໃສ່ຫຍັງໃນນີ້ເນາະ ໃສ່ ອັນນີ້ ໂອ້ run run ເນາະ run DLL 32 this is from Windows URL dot DLL ໂອເຄ dot DLL file protocol file protocol handler ໃນບາງບາດໜຶ່ງເນາະ. ຫຼັງຈາກນັ້ນເຮົາມາໃສ່ path ຂອງມັນ ໂອເຄ ເຮົາຊິໃສ່ path ຂອງມັນຈັ່ງຊີ້ handler protocol ໃສ່ path ຂອງມັນ. ຕົວຢ່າງເຮົາຊິເປີດໄຟລ໌ຊື່ວ່າອີ່ຫຍັງດີລະ ໃສ່ ເຂົ້າໄປຫາຕົວຢ່າງທີສອງ D D drive ໂອເຄ ເຮົາຊິເຂົ້າໄປຫາຄຳວ່າໄຟລ໌ຫຍັງດີ ຕົວຢ່າງໃນ folder ຄຳວ່າ Linux ເນາະ Linux ອາຈານຊິ copy ຕົວນີ້ກ່ອນເນາະ copy folder ຕົວນີ້ກ່ອນ Linux ດຽວອາຈານຊິຕັດສິນໃຈວ່າຊິເປີດໄຟລ໌ຕົວໃດເນາະ. ໂອເຄ ເຂົ້າໄປຫາ code ເຮົາຄືນເນາະ ໂອເຄ ທີນີ້ເຮົາຊິ copy ຕົວນີ້ໄປເນາະ ໂອເຄ ຢ່າລືມໃສ່ plus ເນາະ ແລ້ວກໍບວກ paste ຕົວນີ້ລົງໄປ ອັນນີ້ເນາະ ເຮົາໃສ່ ຢ່າລືມໃສ່ ເວລາເຮົາ reference ເຖິງ path name ຕ້ອງໃສ່ slash ສອງຕົວເນາະ slash slash ໂອເຄ slash slash ຈັ່ງຊີ້. ເຮົາຊິເອົາໄຟລ໌ຫຍັງມາສະແດງຜົນໃນນີ້ ໂອເຄ ລອງເບິ່ງ ໂອເຄ ຕົວຢ່າງ ໄຟລ໌ຫຍັງນີ້ ໂອເຄ ຕົວຢ່າງ ນີ້ເນາະ ໄຟລ໌ນີ້ ເຮົາຊິ copy ໄຟລ໌ ຊື່ໄຟລ໌ນີ້ come on come on ບໍ່ແມ່ນອັນນີ້ F2 ເນາະ F2 F2 copy ໂອເຄ ໄຟລ໌ຕົວນີ້ມີນາມສະກຸນ P ຊື່ວ່າ PDF ເນາະ ເຮົາຈະຂຽນ PDF ໄຟລ໌ໃສ່ເນາະ ຈ້ຳຈຸດ ໂອເຄ some error runtime get runtime ໂອເຄ error ບໍ່ມີແລ້ວເນາະ ໂອເຄ save ເນາະ ຂຽນປະມານນີ້ເນາະ ແລ້ວກໍ save ລອງ run file ເບິ່ງເນາະ ໂອເຄ run file run file ຈາກນັ້ນ ເຮົາຈະເຫັນ help ຢູ່ນີ້ help ກໍຫາ help contents ເປີດຕົວນີ້ ໂອເຄ ມັນຈະເປີດໄຟລ໌ມາຫຼືບໍ່ G ໂອເຄ ໂອເຄ ເຮົາຈະເປີດໄຟລ໌ ເພາະວ່າເນື່ອງຈາກວ່າຕົວນັ້ນໄຟລ໌ intro Linux ນີ້ເປັນ Introduction to Linux ນີ້ເປັນໄຟລ໌ PDF ໂດຍມັນກໍເປີດ PDF ໄຟລ໌ ແຕ່ວ່າຕ້ອງໝັ້ນໃຈນະ ຕ້ອງມີ PDF Acrobat Reader ຢູ່ໃນທີ່ນັ້ນເນາະ. ໂອເຄ ຈັ່ງຊິສາມາດອ່ານໄດ້. ໂອເຄ ສຳລັບບົດຮຽນຕົວນີ້ເອົາໄວ້ຈັ່ງຊີ້ເນາະ. Take care.